ວັນວິສາຂະບູຊາ ໝາຍເຖິງການບູຊາໃນວັນເພັງເດືອນ 6 ຫຼືວ່າມື້ຂຶ້ນ 15 ຄ່ຳຂອງເດືອນ 6 ຂອງທຸກໆປີ. ເຊິ່ງວັນນີ້ເປັນອີກວັນໜຶ່ງທີ່ສຳຄັນໃນທາງພະພຸດທະສາສະໜາ, ເປັນວັນທີ່ກ່ຽວເນື່ອງກັບພະຜູ້ມີພະພາກເຈົ້າຂອງເຮົາໂດຍຕົງ. ເຊິ່ງມີສາມເຫດການທີ່ເກີດຂຶ້ນໃນມື້ນີ້ ໃນມື້ດຽວກັນ ກໍຄືມື້ວັນເພັງເດືອນ 6 ນີ້. ໜຶ່ງ ລະແມ່ນມື້ເຈົ້າຊາຍສິດທັດຖະປະສູດ ຫຼືອອກຈາກພະຄັນ ຫຼືວ່າເກີດນັ້ນເອງ ຍາດໂຍມເຮົາ. ສອງ ເປັນມື້ທີ່ເຈົ້າຊາຍສິດທັດຖະ ຫຼືວ່າພະໂພທິສັດຂອງເຮົາ ຕັດສະຮູ້ອະນຸດຕະລະສຳມາສຳໂພທິຍານ ຫຼືວ່າສຳເລັດຜົນຕາມທີ່ເພິ່ນໄດ້ຕັ້ງໄວ້ ຕາມທີ່ເພິ່ນບຳເພັນບາລະມີມາ ຄືເປັນພະຜູ້ມີພະພາກເຈົ້າໂດຍສົມບູນ. ແລະ ສາມ ເປັນມື້ທີ່ພະຜູ້ມີພະພາກເຈົ້າດັບຂັນທະປະລິນິບພານ. ດັ່ງຊັ້ນຈຶ່ງວ່າສຳຄັນ ແລະ ກ່ຽວເນື່ອງກັບພະຜູ້ມີພະພາກເຈົ້າໂດຍຕົງ ຂອງມື້ວັນເພັງເດືອນ 6 ນີ້ ຫຼືວ່າເອີ້ນອີກແນວໜຶ່ງຄືວັນວິສາຂະບູຊາ. ດັ່ງຊັ້ນເຮົາມາເບິ່ງຄວາມສຳຄັນ ແລະ ເບິ່ງຜົນທີ່ໄດ້ຮັບຈາກເຫດການສາມຢ່າງທີ່ພະຜູ້ມີພະພາກເຈົ້າ ຫຼືວ່າພະໂພທິສັດຂອງເຮົາກ່ຽວເນື່ອງກັນ ຈັ່ງວ່າກ່ຽວກັບເພິ່ນໂດຍຕົງ. ສາມຢ່າງນັ້ນ ອັນທີໜຶ່ງ ຄືມື້ເພິ່ນເກີດ ຫຼືວ່າປະສູດເນາະ. ເຈົ້າຊາຍສິດທັດຖະປະສູດ ປະສູດອອກມາ ຫຼືວ່າເກີດອອກມາປຸບ ເພິ່ນຕັ້ງເປົ້າໝາຍເລີຍ. ອັນນັ້ນຄືຈິດໃຈຂອງໂພທິສັດແນ່ນອນເລີຍ ຍາດໂຍມເຮົາ ບຳເພັນບາລະມີມາຫຼາຍກັບຫຼາຍກັນ ແລ້ວມາຊາດສຸດທ້າຍ ທີ່ເປັນເຈົ້າຊາຍສິດທັດຖະ ເກີດປຸບ ກໍຄືເປັ່ງວາຈາໂລດວ່າຊາດນີ້ຈະເປັນຊາດສຸດທ້າຍ. ເພິ່ນເລີດ ເພິ່ນປະເສີດທີ່ສຸດໃນໂລກ ແລະ ຊາດນີ້ເປັນຊາດສຸດທ້າຍຂອງເພິ່ນ. ຄືເພິ່ນຕັ້ງເປົ້າວ່າເພິ່ນຈະສຳເລັດຜົນໄດ້ ກໍຄືຈະບໍ່ກັບມາເກີດ ວຽນວ່າຍຕາຍເກີດໃນວັດຕະສົງສານນີ້ອີກ. ຕໍ່ມາເພິ່ນກະໄດ້ຮ່ຳໄດ້ຮຽນແມ່ນບໍ່ແລະ ໃຫຍ່ກະໜ້າບານຂຶ້ນມາກະຮ່ຳຮຽນວິຊາຕ່າງໆ 18 ສາດກະຈົບຈົນໝົດ. ຢູ່ໃນພະລາຊະວັງກະໄດ້ສະເຫວີຍຄວາມສຸກ ພໍ່ແມ່ປະເຄນໃຫ້ ນາງສະໜົມຫ້ອມລ້ອມ ເຫຼົ່າເສນາອາມາດຍ້ອງຍໍສັນລະເສີນຊົມເຊີຍ ແຕ່ເພິ່ນກໍຍັງບໍ່ລືມເປົ້າໝາຍທີ່ເພິ່ນໄດ້ຕັ້ງໄວ້ຕັ້ງແຕ່ຕອນເກີດນະ. ອັນນີ້ຄືພະໂພທິສັດແທ້ໆ ບໍ່ລືມ ບໍ່ຖິ້ມ ບໍ່ປະອຸດົມການ. ຖ້າເປັນພາສາສະໄໝໃໝ່ເຮົາກໍໄດ້ບໍ່ປະອຸດົມການ ຄົນມີຫຼັກໝັ້ນ. ຈັ່ງຊັ້ນຄົນເຮົາຕ້ອງມີເປົ້າໝາຍ. ເພິ່ນໄດ້ຕັ້ງເປົ້າໝາຍໄວ້ ແບບເພິ່ນຕັ້ງແຕ່ເກີດມາ ເພິ່ນກໍພໍດີມາເຮັດ ອາຍຸຮອດເທົ່າໃດ 29 ປີ. ເພິ່ນກໍເລີຍຫຼິງເຫັນເຖິງຄວາມທຸກທີ່ມັນມີຢູ່, ຊັບສົມບັດນີ້ກໍຊິເສື່ອມໄປ, ຮ່າງກາຍຂອງເຮົາກໍຊິເສື່ອມໄປ, ພໍ່ແມ່ກໍຊິຈາກເຮົາໄປໃນມື້ໃດມື້ໜຶ່ງ, ເຮົາກໍຊິຈາກຄົນອັນເປັນທີ່ຮັກໄປໃນມື້ໃດມື້ໜຶ່ງ. ເຊິ່ງຄວາມທຸກມັນກໍຈະເກີດຂຶ້ນມາ ເລີ່ມຕັ້ງແຕ່ພີ້ແລ້ວ, ຕັ້ງໄຂ້ໄດ້ປ່ວຍກໍເກີດຄວາມທຸກລະເດ, ເຖົ້າແກ່ຊະລາກໍເກີດຄວາມທຸກລະເດ, ພັດພາກຈາກຂອງທີ່ເປັນທີ່ຮັກກໍເປັນທຸກລະເດ. ນັ້ນນະ, ຈັ່ງວ່າເຮັດຈັ່ງໃດຈັ່ງຊິຢູ່ເໜືອສິ່ງເຫຼົ່ານີ້ໄດ້? ເພິ່ນກໍພີກຕົວອອກມາ, ກໍມາປະພຶດປະຕິບັດ, ມາທຳອິດກໍມີປັນຈະວັກຄີທັງຫ້າ ຫຸ້ມຫອມຕອມຕຸ້ມມາອຸປະຖຳອຸປະຖາກ. ເພິ່ນກໍເຮັດໝົດ ທັງທໍລະມານຕົນສາລະພັດຢ່າງ, ບໍ່ມີຜູ້ໃດໃນໂລກນີ້ ໃນຂອບຈັກກະວານນີ້ຈະທໍລະມານ ຫຼື ທຳທຸກກະລະກິລິຍາເທົ່າກັບພະຜູ້ມີພະພາກເຈົ້າ ຫຼື ພະໂພທິສັດເພິ່ນເຮັດແລ້ວຫັ້ນນະ. ແຕ່ກໍບໍ່ແມ່ນທາງອັນຖືກຕ້ອງ. ເພິ່ນຈຶ່ງກັບມາ, ກັບມາຈັ່ງໃດ? ກັບມາກິນເຂົ້າກິນນ້ຳ ແລ້ວກໍຮັກສາຮ່າງກາຍຂອງຕົນເອງໃຫ້ມີສຸຂະພາບແຂງແຮງຂຶ້ນມາຕື່ມ. ເພື່ອຫຍັງ? ເພື່ອຈະປະພຶດປະຕິບັດ ກໍຄືເບິ່ງໃຈບາດນີ້. ທໍລະມານກາຍ ທໍລະມານຕ່າງໆ ມັນບໍ່ໄດ້, ສະແດງວ່າ ໂອ້ ເພິ່ນມາເຮັດທາງດ້ານໃຈນະ. ແລະ ເປັນຈັ່ງໃດ? ຄົນທີ່ເຄີຍຫຸ້ມຫອມຕອມຕຸ້ມທັງຫ້າຄົນ ປັນຈະວັກຄີທັງຫ້າ ກໍໜີຫ່າງ. ແຕ່ວ່າພະໂພທິສັດເຈົ້າບໍ່ຖິ້ມອຸດົມການອີກເຊັ່ນເຄີຍ. ບໍ່ແມ່ນຊິວ່າຫ້າຄົນນັ້ນບໍ່ເຫັນດີນຳໃນທາງທີ່ເພິ່ນເລືອກ ໃນທາງທີ່ເພິ່ນປະພຶດປະຕິບັດ ແລ້ວເພິ່ນຈະຖິ້ມອຸດົມການໄປນຳຄົນສ່ວນຫຼາຍ, ບໍ່. ເພາະເພິ່ນຍັງມີຫຼັກການຍຶດໝັ້ນໃນອຸດົມການຂອງຕົນເອງ. ກໍທົດລອງອີກ ແນ່ ເບິ່ງໃຈເຈົ້າຂອງ, ຈະເລີນອານາປານະສະຕິນະ, ສະຕິປະຖານສີ່ ເບິ່ງລົມເບິ່ງພິສັງ ແລ້ວກໍເຫັນທຸກສິ່ງທຸກຢ່າງມັນເກີດຂຶ້ນ ຕັ້ງຢູ່ ດັບໄປ, ບໍ່ຄວນຍຶດໝັ້ນຖືໝັ້ນ, ທຸກຢ່າງມັນບໍ່ທ່ຽງແທ້ແນ່ນອນ, ເຫັນບໍ່? ຈົນສຸດທ້າຍໃຊ້ເວລາ 6 ປີ ເພິ່ນກໍບັນລຸທຳໃນອາຍຸເພິ່ນແມ່ນ 35 ປີນະ. ດັ່ງຊັ້ນຕັ້ງ ເພິ່ນເອີ້ນວ່າຕັ້ງເປົ້າໝາຍຕັ້ງແຕ່ຕອນເກີດ ຈົນວ່າອາຍຸ 35 ປີກໍສຳເລັດເປົ້າໝາຍ, ບັນລຸເປົ້າໝາຍ ຄືບັນລຸທຳ. ແລ້ວໃຊ້ເວລາອີກເທົ່າໃດ? 45 ປີ ໃນການເຜີຍແຜ່ພະທຳຄຳສັ່ງສອນ, ຄືເພິ່ນໄດ້ລົດອັນດີ, ລົດອັນແຊບຊ້ອຍ, ລົດອະມະຕະ ຄືລົດພະທຳ. ເພິ່ນກໍບໍ່ໄດ້ເອົາຜູ້ດຽວ, ບໍ່ລືມຄວາມຕັ້ງໃຈຂອງເພິ່ນທີ່ບຳເພັນເປັນພະພຸດທະເຈົ້າ ວ່າຈະໄປໂຜດຜາຍຢາຍກວ້າງສັບພະສັດທັງຫຼາຍ ອິນ ພົມ ຍົມ ຍັກ ຄຸດ ນາກ ນ້ຳ ເປດ ອະສຸລະກາຍ ເພິ່ນບອກໝົດ ຜູ້ໃດມີອິນຊີແກ່ກ້າ ພໍທີ່ຈະບັນລຸເຖິງຂັ້ນໃດ ກໍແມ່ນໄດ້ບັນລຸທຳເຖິງຂັ້ນນັ້ນ ຕາບທີ່ວ່າໄດ້ຟັງ ແລ້ວກໍມີ ໄດ້ບຳເພັນບຸນກຸສົນ ຄືບຳເພັນບາລະມີມາ. ນີ້ ໃຊ້ເວລາ 45 ປີ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່ໄດ້ນອນ ມື້ລະເລັກມື້ລະນ້ອຍ 3 4 5 ຊົ່ວໂມງ ພະພຸດທະເຈົ້າເພິ່ນໄດ້ນອນແຕ່ລະອັນນັ້ນ ຫຼັງຈາກທີ່ບັນລຸທຳມາແລ້ວຫັ້ນນະ ເບິ່ງແດ່ຄວາມຕັ້ງໃຈຂອງເພິ່ນ. ຈັ່ງຊັ້ນ ອັນນີ້ຄືສອນໃຫ້ເຮົາເຫັນສອງເຫດການລະ ໜຶ່ງ ເກີດມາຄົນເຮົາຕ້ອງມີຈຸດໝາຍ ແລະ ມີອຸດົມການ ສອງ ມາບັນລຸແລ້ວ ໄດ້ສິ່ງທີ່ດີແລ້ວຕ້ອງແບ່ງປັນຄົນອື່ນ ສິ່ງທີ່ດີຕ້ອງແບ່ງປັນຄົນອື່ນ. ອັນທີສາມສຸດທ້າຍ ຕອນທີ່ຈະບັນລຸ ຕອນທີ່ຈະປະລິນິບພານ ຫຼືວ່າພາສາບ້ານເຮົາກໍຄືຕາຍ ກໍຍັງບໍ່ລືມຖິ້ມສັດຈະທຳໃຫ້ທາງໂລກເຮົາອີກ. ຖິ້ມຈັ່ງໃດ? ເອົາເຮົາເບິ່ງ ສິ່ງທີ່ເພິ່ນສອນ ເພິ່ນວ່າທຸກຢ່າງບໍ່ທ່ຽງ ບໍ່ຄົງທົນຖາວອນ ເກີດຂຶ້ນຕັ້ງຢູ່ດັບໄປ. ຖ້າເຮົາໄປຍຶດໝັ້ນຖືໝັ້ນເປັນທຸກ. ເພາະຫຍັງຈຶ່ງເປັນທຸກ? ເພາະມັນເປັນອະນັດຕາ ບໍ່ແມ່ນຕົວ ບໍ່ແມ່ນຕົນ ເປັນແຕ່ພຽງທາດສີ່ຂັນຫ້າ ຫຼອມລວມເຂົ້າມາໃສ່ກັນ ຈຶ່ງເອີ້ນວ່າຄົນສັດທັງຫຼາຍທັງປວງ. ຈັ່ງຊັ້ນ ແມ່ນແຕ່ພະຜູ້ມີພະພາກເຈົ້າ ເພິ່ນກໍຕ້ອງດັບຂັນທະປະລິນິບພານ ຄືຕ້ອງຕາຍ. ເຫັນບໍ່? ມັນບໍ່ຂັດກັນຈັກດີ້ເລີຍກັບຄຳສອນທີ່ເພິ່ນໄດ້ສອນ. ອັນນັ້ນແມ່ນແຕ່ຕົວເພິ່ນເອງ ເພິ່ນກໍບໍ່ສາມາດຢູ່ທີ່ຈະຕະຫຼອດໄດ້. ເພິ່ນໃຫ້ເຫັນ. ຖາມວ່າເພິ່ນຈະເຮັດໄດ້ບໍ່? ເຮັດໄດ້ ແຕ່ມັນຈະເຮັດໃຫ້ຄົນນະມີຄຳຄໍລະຫາ ແລະ ເພິ່ນເອີ້ນວ່າຄວາມແຄງໃຈກັບຄຳສອນທີ່ເພິ່ນວ່າມັນບໍ່ທ່ຽງ ເກີດຂຶ້ນຕັ້ງຢູ່ດັບໄປ. ຈັ່ງຊັ້ນກໍເລີຍປ່ອຍໃຫ້ເປັນໄປຕາມທຳມະຊາດ ທາດຂັນຂອງເພິ່ນກໍຕ້ອງແຕກດັບທຳລາຍໄປ ຈຶ່ງວ່າປະລິນິບພານ. ອັນນີ້ພະພຸດທະເຈົ້າເພິ່ນຕັ້ງແຕ່ເກີດມາກໍສອນຄົນຊ່ວຍໂລກ ໃຫຍ່ມາອາຍຸ 35 ປີ ໄດ້ບັນລຸສິ່ງທີ່ເຈົ້າຂອງຕັ້ງໄວ້ ເປົ້າໝາຍທີ່ເຈົ້າຂອງຕັ້ງໄວ້ ກໍຍັງໄປພອຍ ໄປໂຜດຜາຍຢາຍກວ້າງສັດໂລກທັງຫຼາຍທັງປວງ ແລະ ແມ່ນແຕ່ຈະຕາຍ ເວົ້າພາສາບ້ານເຮົາງ່າຍໆ ແມ່ນແຕ່ຈະຕາຍ ເພິ່ນກໍຍັງຖິ້ມສັດຈະທຳໄວ້ໃຫ້ ວ່າເຮົາທ່ານທັງຫຼາຍຢ່າປະໝາດໃນທາດໃນຂັນທີ່ມັນເປື່ອຍເນົ່າ ທີ່ມັນບໍ່ທ່ຽງນີ້ ບໍ່ແມ່ນຂອງເຮົານີ້ ແຕ່ຈົ່ງບຳເພັນປະໂຫຍດຂອງຕົນເອງ ຈະເລີນອານາປານະສະຕິ ສະຕິປະຖານສີ່ ດ້ວຍຄວາມບໍ່ປະໝາດ ແລ້ວເຮົາຈະເຫັນ ຮູ້ ເຂົ້າໃຈໃນທຳທີ່ພະຜູ້ມີພະພາກເຈົ້າເພິ່ນບອກ ໃນສິ່ງທີ່ພະຜູ້ມີພະພາກເຈົ້າ ແລະ ເຫຼົ່າພະອະລະຫັນເພິ່ນເຫັນ. ຈະເລີນພອນ.